ຂໍຈະເລີນພອນ ສຳບາຍດີ ສະຫວັດດີເນາະ ຍາມພໍ່ຍາມແມ່ ພີ່ໆທຸກທ່ານທຸກຄົນທີ່ຕິດຕາມ ທີ່ຊິພາມາຊົມ ຍາມພໍ່ຍາມແມ່ທາງຝັ່ງໄທເນາະ ຝັ່ງລາວກໍດີ ຕ່າງປະເທດກໍດີເນາະ ຂໍທັກທາຍສະບາຍດີ ຕອນນີ້ລຸງພີ່ຈະເດີນໄປຫາບ້ານຂອງໂຍມຍາຍເນາະ ໂຍມຍາຍນີ້ກໍຄືໂຍມພໍ່ໂຍມແມ່ພີ່ໆທຸກທ່ານເຫັນລຸງພີ່ລົງໃນຢູທູບກັບເພຈເນາະ ວ່າເພິ່ນອາຍຸເພິ່ນ 91 ປີແລ້ວ ກະ ໂອ້ ເປັນຕາຄິດຮອດ ເປັນຕາຖ່າຍຄລິບເພິ່ນ ເພິ່ນເຖົ້າແລ້ວນະ ໂຍມພໍ່ໂຍມແມ່ ອັນນີ້ກໍເປັນ ອັນນີ້ເປັນບ້ານລຸງພີ່ເອງເນາະ ສ່ວນຕົວນີ້ກໍເປັນໜ້າບ້ານ ກໍຄືຈະເຫັນຕອນເຢັນ ເວລາ 6 ໂມງເນາະ 6 ໂມງເຢັນ ຈະຊິປະມານນີ້ເນາະ ໂຍມພໍ່ໂຍມແມ່ ມືດໆ ຈະໄປຫາອັນຍາຍ ຫາຜູ້ເຖົ້າ ເພາະວ່າບ້ານລຸງພີ່ກັບບ້ານຍາຍຢູ່ ບ້ານລຸງພີ່ຢູ່ຂ້າງບົນເນາະ ບ້ານທາງຍາຍຢູ່ຂ້າງລ່າງພຸ້ນນະ ຢູ່ນີ້ ເດີນໄປປະມານ 2 ນາທີກໍເຖິງລະ. ອັນນີ້ກໍເປັນບ້ານພີ່ສາວ ເພິ່ນໄປເຮັດງານຢູ່ໄທເນາະ ຍາມພໍ່ຍາມແມ່ ກຳລັງສ້າງບ້ານ ທີ່ອັນລູກຊາຍເພິ່ນຢູ່ກັບອັນຍາຍເພິ່ນເນາະ ຢູ່ກັບອັນແມ່ ໂຍມແມ່ຂອງລຸງພີ່ນະ. ແຄັດຢູ່ບໍ່ພວກນີ້ເນາະ ພໍ່ແມ່ ລຸງພີ່ ຕາເວັນຕົກເລີຍ ມັນຍັງເຫັນຢູ່ ມັນນານມືດເນາະ. ບັນຍາກາດໝູ່ບ້ານຂອງລຸງພີ່ເນາະ ໂອ້ ເປັນຕາ ຄືວ່າບ້ານນອກກໍວ່າແມ່ນເດ້ເນາະ ໂຄດບ້ານນອກ ບ້ານ ໂອ້ຍ ດູຖູກບ້ານເຈົ້າຂອງເດ້ ມັນອີ່ຫຼີ ຍາມພໍ່ຍາມແມ່ ຄຳວ່າບ້ານນອກຂອງລຸງພີ່ກໍຄື ລຸງພີ່ບໍ່ໄດ້ດູຖູກເນາະ ເພາະວ່າມັນ ໃນມຸມມອງຂອງຫຼາຍຄົນກໍຊິຄິດປະມານນີ້ລະ ກໍເອົາແຕ່ຄວາມສະບາຍໃຈເນາະ ຄັນວ່າສະບາຍໃຈນີ້ ຄວາມສຸກກໍຄືຄວາມສະບາຍໃຈເນາະ ຄວາມສຸກຂອງແຕ່ລະຄົນ ແຕ່ລະທ່ານ ຄົນເຮົາມີຄວາມສຸກຕ່າງກັນຢູ່ແລ້ວເນາະ ອັນນີ້ກໍຊິເປັນຍາຍຄືກັນ ເຮືອນຍາຍ ອັນນີ້ເປັນນ້ອງສາວຂອງຍາຍເນາະ ອັນນີ້ຈະເປັນບ້ານຍາຍຂອງລຸງພີ່ເອງ. ໂອ້ຍ ນີ້ເນາະທຸກຄົນ ມາເຖິງບ້ານລະ ມາເຖິງບ້ານຍາຍລະ ຍາຍຄຳຕາ ອັນນີ້ກໍຕາເນາະ ຕານີ້ກໍເປັນຕາຄືກັນເນາະ ເພາະວ່າມັນເປັນ ຢ່າ ເດີນໜ້າ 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 ເດີນ ນັ່ງ ລໍແປັບ ລໍແປັບ ຖ້າແປັບ ດຽວໝ່ອມຊິໄປຖ່າຍຄລິບນຳ ຍາຍມາເນາະ ດຽວເຈົ້າ ອັນນີ້ເປັນ ດ້ານຫຼັງຈະເປັນວັດນະ ເຫັນບໍ່ ເຫັນໄໝ ທາງຫຼັງວັດຢູ່ເທິງພຸ້ນນະ ເຫັນບໍ່ ແສງໄຟພຸ້ນນະ ເຫັນບໍ່ ອັນນັ້ນເປັນວັດ ເຫັນບໍ່ ວັດຢູ່ສູງໆ ເວລາຫຼວງພີ່ ຄືຫຼວງພີ່ຕອນເປັນໂຍມ ຕອນໄປຕັກນ້ຳເນາະ ເຫັນບໍ່ ເຫັນໄໝ ໄປຕັກນ້ຳເນາະ ຫຼືວ່າໄປສົ່ງນ້ຳເນາະ ຕອນເປັນໂຍມໄປອາບນ້ຳ ຫຼວງພີ່ຍ່າງມາທາງນີ້ແຫຼະ ຕາມທີ່ຫຼວງພີ່ເດີນມານະ ຍ່າງທາງນີ້ ເດີນທາງນີ້ ຂຶ້ນຕົງໄປພຸ້ນນະ ບຸນເນາະ ພໍດີຍັງບໍ່ຮອດເຄິ່ງທາງເທື່ອ ຈາກບ້ານຫຼວງພີ່ໄປແມ່ນ້ຳໂຂງນະ ຍັງບໍ່ຮອດເຄິ່ງທາງເທື່ອ ໄກບໍ່ ຍັງບໍ່ ເອົາງ່າຍໆເລີຍ ປະມານ 10 ນາທີຍ່າງໄປ 5 ນາທີ 5 ນາທີຊະ ຄັນຍ່າງລົງ ແຕ່ວ່າຍ່າງຂຶ້ນປະມານ 10 ນາທີ ຄັນຖ້າມີນ້ຳແດ່ເນາະ ຕັກນ້ຳຕັກນັ້ນກໍ ໂອ້ ຕີໄປເລີຍ 10 ກວ່ານາທີນີ້ເນາະ. ມາເຖິງບ້ານຂອງຍາຍແລ້ວ ອັນນີ້ກໍເປັນຄຸ້ນໆຢູ່ເນາະ ມຸມນີ້ກໍຊິມັກຖ່າຍຮູບກັບຍາຍຢູ່. ອັນນີ້ມັນມືດແລ້ວເນາະ ດຽວມື້ອື່ນຊິມາຖ່າຍຮູບກັບຍາຍ. ຍ່າ ສະບາຍດີ. ມືດແລ້ວເນາະ. ມືດແລ້ວ. ອັນນີ້ ໂອ້ ໃຫຍ່ແລ້ວ ເດັກນ້ອຍໃຫຍ່ໝົດ. ອັນນີ້ຈະເປັນແມ່ເພິ່ນໄປເຮັດວຽກຢູ່ໄທ. ຍ່າ ສະບາຍ ສະບາຍເລີ ສະບາຍເລີຕິ. ຢູ່ຕອນໜ້າ. ຮະ ດຽວຈະ ຕອນໜ້າ. ດຽວແວະຂະໜົມເນາະ. ອັນນີ້ເປັນຍາຍເນາະ ຍາຍພູດໄທບໍ່ໄດ້ຕິບໍ? ຍາຍລົງພີ້ເດີ. ອັນນີ້ເປັນຍາຍເນາະ. ມືດແລ້ວ ມືດ ດຽວມື້ອື່ນຈຶ່ງຖ່າຍໃໝ່. ອັນນີ້ເນາະ ຍາຍ ເປັນໂຍມນີ້ ໄມ້ຍົກນີ້ນະ ຍາຍຂອງຫຼວງພີ່ ໝ່ອມຖ່າຍຄລິບ. ສະບາຍດີ ສະບາຍເລີ ສະບາຍດີບໍ່? ສະບາຍດີ. ດີໃຈເນາະ ໄດ້ເຫັນໜ້າກັນ. ຄວາມສຸກຂອງເພິ່ນນະ ກໍຄືໄດ້ເຫັນຫຼວງພີ່ກັບມາຢາມ. ມືດ. ສະບາຍດີ ມີສຸກມີໄຊ. ມີສຸກມີໄຊ. ມືດ ດຽວຫັນໜ້າມານີ້ ມາເຫັນຢູ່ ມັນມືດເນາະ ເຫັນບໍ່ແມ່? ດຽວພົ່ງນີ້ຫຼວງພີ່ຈະມາຖ່າຍປະມານມື້ອື່ນຕອນເຊົ້າເດີ ໝ່ອມຈະມາຖ່າຍເນາະ. ດຽວຈະໄປນັ່ງຫັ້ນໄປ ນັ່ງຫັ້ນໄປ ນັ່ງບ່ອນມີໄຟໄປ. ນີ້ເນາະ ມັນກໍຍັງມືດຄືເກົ່າເນາະ ມັນມືດ. ດຽວມື້ອື່ນໝ່ອມຈະມາຖ່າຍຄລິບນຳເດີ. ໂອເຄ ບາຍບາຍ ບາຍບາຍ ບາຍບາຍໃສ່ຄລິບນະ. ໂອ້ນະ ບາຍບາຍ. 91 ປີແລ້ວເນາະ. 91 ປີແລ້ວ ມີແຂ້ວບໍ່? ບໍ່ມີລະ. ຮະ ບໍ່ມີລະບໍ່? ອໍ ຍັງມີຢູ່. ກະສີ່ເຫຼັ້ມ. ສີ່ເຫຼັ້ມ ມີແຕ່ສີ່ເຫຼັ້ມແຂ້ວ. ໂອ້ຍ 91 ປີແລ້ວ. ກິນເຂົ້າແລ້ວບໍ່? ຍັງກິນກະດົງ. ກິນເຂົ້າກັບຫຍັງ? ກັບກະດົງ. ມີແຕ່ຄວາມໄມ່. ຫົວໄຂ່ບໍ່? ຕື່ນເຊົ້າໄດ້ເນາະ. ຍາຍຫຼວງພີ່ຕື່ນໜຶ້ງເຂົ້າຕອນເຊົ້າ ຕອນແລງບໍ່? ຈະຕື່ນໜຶ້ງເຂົ້າບໍ່? ດຽວເຈົ້າ ຢ່າ ລາວເວົ້າພາສາລາວນະ. ດຽວໂຍມແມ່ຢູ່ໄທນະ ບໍ່ເຂົ້າໃຈນະ ຄັນເວົ້າພາສາກະມຸ ເວົ້າພາສາລາວ. 91 ປີແລ້ວ ໂຍມພໍ່ໂຍມແມ່. ກະຖາມວ່າແຂງແຮງບໍ່ ກະຕາມອາຍຸ ຕາມສຸຂະພາບເນາະ. ອາຍຸຫຼາຍແລ້ວ ສຸຂະພາບມັນກະ ອາຍຸສູງ ແຕ່ສຸຂະພາບຕ່ຳລົງ ນັບໜ້ອຍຖອຍລົງ. ເອົາ ປິດຄລິບ ປິດຄລິບ ບາຍບາຍ ປິດຄລິບ ບາຍບາຍ ເຈີກັນ ເຈີກັນຄລິບຕໍ່ໄປເນາະ ໂຍມພໍ່ໂຍມແມ່. ດຽວມື້ອື່ນຊິມາຖ່າຍຕອນສະຫວ່າງເນາະ ຕອນເວັນ ຕອນເຢັນ. ອັນນີ້ມັນຄ່ຳແລ້ວ. ເອົາ ເຈີກັນຄລິບຕໍ່ໄປ. ຈະເລີນພອນ ສະບາຍດີ.